ສັບເພິ່ນກໍໄດ້. ສະບາຍດີພີ່ນ້ອງ ມື້ນີ້ທາງທີມງານຄົນບ້ານນອກກະຊິພາພີ່ນ້ອງໄປທ່ຽວພີ່ນ້ອງເອີຍ ໄປເບິ່ງຮ່ອງຮອຍປະຫວັດສາດ ຢູ່ທີ່ວັດ ດານເພີຍ ວັດດານເພີຍພີ່ນ້ອງເອີຍ ຢູ່ຕິດກັບພູເຂົາຄວາຍບໍ່ແຖວນີ້ ພູນົກງາວ ຮະ ສັນພູຄົມ ສັນພູຄົມພີ່ນ້ອງເອີຍ ທີ່ໃກ້ໆກັບ ອ່າງນ້ຳງື່ມ ອ່າງນ້ຳງື່ມ ແຕ່ວ່າຕໍ່ລົງໄປຫັ້ນກໍຊິເປັນພູເຂົາຄວາຍ ຫ່າງຈາກບ້ານພໍ່ຕາເຮົາມາປະມານ 5 ຫຼັກ ປະມານ 5 ຫຼັກ ປະມານ 5 ຫຼັກພີ່ນ້ອງເອີຍ ແຕ່ວ່າແຕ່ນີ້ໄປຫາວັດດານເພີຍກໍປະມານ 500 ແມັດ. ມື້ນີ້ເຮົາກໍມາກັບທີມງານເຮົາ ມາກັບ ອັນນີ້ໂຄສົກພີ່ນ້ອງເອີຍ ໂຄສົກຊຽງຫວານ ບ່າວເພັດ ແລ້ວກໍມາກັບປ້າລິນດາ ເອື້ອຍເມຍເຮົາເອງນະ ແລ້ວກໍມາກັບເປັບຊີ ເມຍເຮົາ ຊິພາກັນໄປກາບຂໍພອນວັດ ເພິ່ນວ່າວັດນີ້ສັກສິດເນາະ. ແມ່ນລະ ພະບາດດານເພີຍມີຫຍັງແດ່ ເປັນບ່ອນ ມີຮອຍພະບາດ ຮອຍພະບາດ ຮອຍກຽນ ຮອຍກຽນຄົນບູຮານແຕ່ກີ້ ມີຮອຍພະບາດອັນເກົ່າແກ່ ແລ້ວກໍມີຮອຍກຽນ ຮອຍກຽນຢູ່ໃນພະລານຫີນເລີຍພີ່ນ້ອງເອີຍ. ໄປ ຈັ່ງໃດກໍໄປຕິດຕາມຮັບຊົມນຳກັນ ໄປ ໄປພີ່ນ້ອງເອີຍ ປະມານ 500 ແມັດ ແຕ່ນີ້ໄປຮອດວັດ. ໂອ້ ແກ່ກັນເນາະ ລົດແກ່ກັນ. ໂອ້ ບັນຍາກາດດີພີ່ນ້ອງເອີຍ ມັນຢູ່ຕີນພູເລີຍວັດເພິ່ນ. ຫຼາຍຄົນກໍວ່າມາກາບຂໍພອນສິ່ງສັກສິດຢູ່ນີ້ ຖືວ່າໄດ້ຕາມຄວາມມຸ່ງມາດປາດຖະໜາພີ່ນ້ອງເອີຍ. ໂອ້ ສອງຂ້າງທາງເພິ່ນປູກໄມ້ ໄມ້ຫຍັງວະ ໄມ້ສັກເນາະ ໄມ້ສັກພີ່ນ້ອງເອີຍ. ວັດພະບາດນາເພີຍພີ່ນ້ອງເອີຍ ບ້ານນາເພີຍ. ໂອ້ ຝົນຕົກດີແຖວນີ້. ແມ່ນບໍ່ວັດຕົວນີ້ເນາະ? ເຮົາກໍບໍ່ເຄີຍມາຈັກເທື່ອພີ່ນ້ອງເອີຍ. ໂອ້ ຄືແຫຼະ ຊິແມ່ນແຫຼະພີ່ນ້ອງເອີຍ ວັດ. ໂອ້ ນີ້ໆ ມັນເປັນພູພີ່ນ້ອງເອີຍ ໃກ້ໆກັນນີ້. ແຕ່ນີ້ໄປຫາພູນີ້ປະມານ ໂອ້ຍ ບໍ່ຮອດຫຼັກດອກພີ່ນ້ອງເອີຍ. ນີ້ບັນຍາກາດດີ. ໂອ້ ເປັນພະລານຫີນເນາະ. ຮອດແລ້ວບໍ່ນີ້? ຮອດແລ້ວນີ້ແຫຼະ. ໂອ້ ຕົວບາດ. ເອົ້າ ຮອດແລ້ວພີ່ນ້ອງເອີຍ ວັດພະບາດດານເພີຍ. ບ່ອນເພິ່ນມຸງໄວ້ນີ້ແມ່ນບໍ່ຮອຍພະບາດ? ໂອ້ ບໍ່ແມ່ນ ລືສີ ລືສີເນາະ. ໄປ ທີມງານເຮົາຕຽມໃສ່ສິ້ນ ເຮົາຕ້ອງໃສ່ສິ້ນເຂົ້າໄປ. ເປັນພະລານຫີນເລີຍ ດານຕິດພູເລີຍພີ່ນ້ອງເອີຍ. ໄປ ໂອ້ ຂອງໃຫຍ່ກໍມີ. ໄປເບິ່ງຮອຍພະບາດກ່ອນບໍ່ ຫຼືວ່າຮອຍກຽນ? ຢູ່ໃສຮອຍກຽນ? ເບິ່ງຮອຍກຽນພີ່ນ້ອງ ຮອຍກຽນຕາມພະລານຫີນນີ້ ແຕ່ສະໄໝຫີນອ່ອນແຕ່ກີ້. ມາເບິ່ງຮອຍກຽນ ເບິ່ງຮອຍກຽນໃນພະລານຫີນ. ໃສ? ນີ້ໆ ເປັນຫຼາຍໆຮອຍ ແຕ່ວ່າບໍ່ເລິກເນາະ. ໂອ້ ເປັນຮອຍກຽນສະໄໝແຕ່ກີ້ພີ່ນ້ອງເອີຍ ເປັນຮອຍກຽນ ຮອຍກຽນ. ໂອ້ ໂຕພີ້ ແຖວນີ້ແມ່ນເບິດເດ້ນີ້. ສັງເກດເບິ່ງຄັກໆ ບ່ອນໃດມັນເລິກໆແດ່. ນີ້ໆ ເປັນຮອຍກຽນເລີຍພີ່ນ້ອງເອີຍນີ້. ສະໄໝບູຮານພຸ້ນເດ້ນີ້. ຮອຍກຽນນີ້ຫຼຸດພູດໄປເລີຍ. ອາດຊິແມ່ນເປັນຫົນທາງເນາະ ແຕ່ກີ້ເນາະ ຫົນທາງເກົ່າ. ໂຕ ມີຮອຍກຽນພີ່ນ້ອງເອີຍ ຍັງເຫຼືອຮ່ອງຮອຍໄວ້ຢູ່ ຮອຍກຽນຄົນບູຮານແຕ່ກີ້. ແຕ່ວ່າຫີນນີ້ກໍຊິເລີ່ມແຂງແຫຼະ. ແຕ່ວ່າມັນເຫັນຮ່ອງຮອຍນີ້ບໍ່ເລິກປານໃດນີ້ ນີ້ ຮອຍຂຽນໄປເລີຍ ບໍ່ເລິກປານໃດນີ້. ອາດຈະແມ່ນຄົນບູຮານເພິ່ນໃຊ້ທາງເສັ້ນນີ້ ເສັ້ນທາງນີ້ ລຳລຽງໄປມາຫາສູ່ແຕ່ລະບ້ານ. ນີ້ຮອຍຂຽນນີ້ ຮອຍຂຽນຄົນໂບຮານແຕ່ກີ້ພີ່ນ້ອງເອີຍ. ໂອ້ໂຕ ແມ່ນອີ່ຫຼີ ແມ່ນແທ້ ແມ່ນແທ້. ໃນຫວ່າງນີ້ກໍແມ່ນນີ້. ແຖວນີ້ມີແຕ່ຮອຍຂຽນເບິດພີ່ນ້ອງເອີຍ ເປັນຄອງໄປ ມັນຊິເປັນເສັ້ນທາງໄປທາງນັ້ນ. ອັນນີ້ກໍເປັນຄອງໃຫຍ່ ທາງນີ້ພະໃຫຍ່. ທາງທີມງານເຮົາມາກາບຂໍພອນ ສອງເອື້ອຍນ້ອງເປັບຊີ ລິນດາ ພີ່ນ້ອງເອີຍ. ໄປເບິ່ງຮອຍພະບາດ ພາພີ່ນ້ອງໄປເບິ່ງຮອຍພະບາດ. ຄອງຂຽນແຫຼະ. ໂອ້ຍ ພີ້ ພີ້ ຫວ່າງນີ້ກໍແຮງແຈ້ງຄັກນີ້. ຄອງຂຽນຄົນບູຮານແຕ່ກີ້ພີ່ນ້ອງເອີຍນີ້. ຫຼຸດພູດໄປເລີຍເນາະ ເປັນຄອງຂຽນໃນຫີນດານ. ໄປພຸ້ນເລີຍບໍ່? ເບິ່ງຊິນຳເບິ່ງໄປທາງໃດ? ບໍ່ ເບິ່ງຊິນຳຮອຍຂຽນໄປນີ້. ໂອ້ ພີ້ ມາຫວ່າງນີ້ກໍແມ່ນນີ້ ຫຼຸດພູດໄປເລີຍນີ້. ນີ້ ຊິນຳເບິ່ງຮອຍຂຽນພີ່ນ້ອງເອີຍ ໄປຮອດໃສ. ພາພີ່ນ້ອງເລາະນຳເບິ່ງຮອຍຂຽນ. ໂອ້ຍ ພີ້ ຍັງມາພີ້ຢູ່ນີ້ ຍັງເຫັນຢູ່ຮອຍມັນ ຮອຍຂຽນຍັງໄປນີ້ນີ້. ໂອ້ ໂຕນີ້ເພິ່ນຈະເຮັດສະພານຂ້າມໄປໂນນພູ ດ້ານນັ້ນເປັນໂນນພູ ເປັນພະທາດ ພະທາດໃຫຍ່ເກົ່າແກ່ເຕີບເດ້ພະທາດ. ເຮົາຊິເລາະເບິ່ງຮອຍຂຽນກ່ອນ ເຮົານຳໄປ. ໂອ້ ຮອຍຂຽນນີ້ລົງມານີ້ ນີ້ ນີ້ ລົງໄປນີ້ ນີ້ ມາຫ້ວຍນີ້ ນີ້ ລົງໄປນີ້ເລີຍ. ສົງໄສຊິຂ້າມທ່າໂຕນີ້ ຂ້າມໄປນີ້ ນີ້. ໂອ້ ມານີ້ ນີ້ ຮອຍມານີ້ ນີ້ ຂ້າມຝັ່ງນັ້ນຂຶ້ນພຸ້ນ ເຫັນຢູ່ຝັ່ງນັ້ນ ສີຂາວໆນັ້ນຂຶ້ນໄປຫັ້ນ. ສົງໄສແຕ່ກີ້ຮ່ອງໂຕນີ້ບໍ່ທັນໄດ້ເລິກພີ່ນ້ອງເອີຍນີ້ ຮ່ອງໂຕນີ້ບໍ່ໄດ້ເລິກ ກໍເລີຍເປັນທ່າບໍ່ເລິກປານໃດ ເຫັນແຕ່ຮອຍຢູ່ດ້ານເທິງພຸ້ນ ຮອຍຂຽນຊັດຂຶ້ນພຸ້ນ ຢູ່ຝັ່ງນັ້ນ ແລ້ວກໍແນມເຫັນຢູ່ຝັ່ງນັ້ນແດ່ ຂ້າມ ຮອຍຂຽນມັນຊິຂຶ້ນ. ແຕ່ກີ້ອາດຈະ ຮ່ອງນີ້ຊິບໍ່ເລິກພີ່ນ້ອງເອີຍ. ໄປ ເຮົາຊິໄປເລາະເບິ່ງຮອຍພະບາດກ່ອນ ໄປກາບຂໍພອນເພິ່ນກ່ອນພີ່ນ້ອງເອີຍ. ເຮົາຈັ່ງຊິພາພີ່ນ້ອງເລາະເບິ່ງບໍລິເວນວັດໃຫ້ທົ່ວເລີຍ. ເຮົາກັບໄປຄືນດ້ານນັ້ນ ທາງດ້ານເຮົາເຂົ້າມາ ທາງນີ້ກໍຊິເປັນພະກະຈາຍ ພະກະຈາຍພີ່ນ້ອງ. ໄປກາບຂໍພອນພະບາດເພິ່ນພີ່ນ້ອງເອີຍ ຮອຍພະບາດ. ເຮົາຊິຍ່າງເຂົ້າໄປກາບຮອຍພະບາດ. ໂອ້ ໂດຍ ນະມັດສະການຂະນ້ອຍ. ທາງໃດຊັ້ນ ຮອຍພະບາດທາງໃດ? ຢູ່ໃນລຸ່ມພຸ້ນ. ໂດຍ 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 ໄປຈຸດດອກໄມ້ກ່ອນ. ໂອ້ ໄປ ມາຂໍທຽນນຳພະອາຈານເພິ່ນ ເຈົ້າອາວາດ ຊິໄປຂໍພອນຮອຍພະບາດທາງໃດກັນນະ? ໂອ້ ໂດຍ ນີ້ເນາະ ໂດຍ ໂດຍ ໂດຍ. ເຮົາຊິເຂົ້າໃນໄປກາບຂໍພອນ ຮອຍພະບາດພີ່ນ້ອງເອີຍນີ້. ທີມງານເຮົາເຂົ້າໄປກ່ອນແຫຼະ ເຂົ້າໄປເບິ່ງກັນເລີຍພີ່ນ້ອງເອີຍ. ໃຊ່ແຫຼະ ທີມງານເຮົາ ໂອ້ ນີ້ໆ ທີມງານເຮົາມາຮອດແລ້ວ. ໂອ້ ນີ້ເດ້ນີ້ ຮອຍພະບາດເພິ່ນອັນນັ້ນໄວ້ຂ້າງໃນໄດ໋ນີ້ ເພິ່ນອ້ອມໄວ້ຂ້າງໃນພີ່ນ້ອງເອີຍ. ຂໍອະນຸຍາດເດີນະ. ໂອ້ ຮອຍພະບາດພີ່ນ້ອງ ເພິ່ນຕະກີ້ ອັນນີ້ເພິ່ນແຕ່ງເຕີມ ເພິ່ນກໍ່ປູນໄວ້ ແຕ່ກີ້ກໍເປັນຫີນ ຫີນເດີມໆເລີຍພີ່ນ້ອງເອີຍ ແຕ່ວ່າມາຊ່ວງນີ້ເພິ່ນບູລະນະ ເພິ່ນເຮັດໃໝ່ ເພິ່ນ ຍັງຖືກກັນເທົ່າໃດແຫຼະ? ກັນທີ 12. ໂອເຄບໍ່? ດີບໍ່? ບໍ່ພໍ ຂອງເຈ້ສີ່ ຂອງຂ້ອຍ ຂອງເຈົ້າກັນທີຫົກ. ໃຫ້ເຈົ້າມາອ່ານເບິ່ງວ່າດີບໍ່ ຖ້າດີກໍເອົາ. ຖືວ່າເຮົາກໍຂໍພອນ ຂໍເພິ່ງບາລະມີເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຂໍພອນເພິ່ນ ປະການທີໜຶ່ງກໍໃຫ້ພວກລູກຫຼານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເບິດສູ່ຄູ່ສູ່ຄົນ ພ້ອມທັງພໍ່ຕູ້ທີ່ບໍ່ສະບາຍກໍໃຫ້ເພິ່ນລຸກກິນປາຫາກິນເຂົ້າ. ເອົາ ບັດນີ້ກໍມາສ່ຽງໂຊກວາສະໜາ ຍໍພະ ພີ່ນ້ອງເອີຍ ພະເປັນຫີນ ຫີນພະ ອະທິຖານເອົາ ຄັນອະທິຖານຖືກ ເພິ່ນກໍຊິຍົກຂຶ້ນ ຄັນໄດ້ຕາມຄວາມມຸ່ງມາດປາດຖະໜາກໍແມ່ນເພິ່ນອະທິຖານຖືກກັບຄຳອະທິຖານກໍຍົກຂຶ້ນ ຄັນບໍ່ຖືກຕາມຄຳອະທິຖານກໍຍົກບໍ່ຂຶ້ນ ພີ່ນ້ອງເອີຍ. ເອົາ ໂອ້ ອະທິຖານຖືກລາງວັນທີໜຶ່ງບໍ່ນີ້? ຖືກບໍ່? ລາງວັນທີໜຶ່ງ ຖືກແລ້ວ ລາງວັນທີໜຶ່ງ. ຈັ່ງໃດກໍໃຫ້ພີ່ນ້ອງ FC ເຂົ້າມາເບິ່ງ ແລ້ວກໍກົດໄລກົດແຊເດີພີ່ນ້ອງເດີ. ຜູ້ໃດກົດໄລກົດແຊກໍຂໍໃຫ້ມີໂຊກມີລາບ ເຮັງໆ ປັງໆ ຖືກລາງວັນທີໜຶ່ງ. ເອົາ ຍໍເບິ່ງດູເຈົ້າ. ຖືກລາງວັນທີໜຶ່ງເດີ ຖ້າລູກຊິມີລາງວັນບຸນລາງວັນທີໜຶ່ງນີ້ ກໍຂໍໃຫ້ຍົກຂຶ້ນເດີ 12 ລ້ານເລີຍເດີ. ເອົາ 6 ລ້ານກໍພໍແລ້ວ. ເອົາ 12. ໂອ້ຍ ຄືວ່າຈະຂຶ້ນ ບໍ່ຂຶ້ນຕິ? ຮະ? ບໍ່ຂຶ້ນພີ່ນ້ອງເອີຍ 12 ລ້ານບໍ່ຂຶ້ນ. 6 ລ້ານ ຍົກອີກເບິ່ງດູ 6 ລ້ານວ່າຊັ້ນ. ຂໍ 6 ລ້ານວ່າຊັ້ນ. ເອົາ 6 ລ້ານນີ້ຂຶ້ນເນາະ. 6 ລ້ານຂຶ້ນຢູ່. ຫວ່າງຫັ້ນບໍ່ຂຶ້ນບໍ່? 12 ລ້ານບໍ່ໃຫ້. ບໍ່ໃຫ້. ຫຼາຍ. ປາດເດີພີ່ນ້ອງ. ໂອ້ຍ 6 ລ້ານກໍພໍ. ເອົາເບິ່ງ ຂ້ອຍຊິຍໍເບິ່ງບາດນີ້. ເອົາ ມາຈັບກ້ອງໃຫ້ແດ່. ອົງນັ້ນໃຫ້ຂ້ອຍຍົກຂຶ້ນ ອົງນີ້ໃຫ້ຍົກ. ອົງນັ້ນໃຫ້ 12 ລ້ານໃຫ້ຂຶ້ນ ອົງນີ້ບໍ່ຂຶ້ນ ໃຫ້ແຕ່ 6 ລ້ານ. ເອີຍ ຄືໃຫ້ໜ້ອຍແທ້. ເອົາ ຜູ້ຂ້າຂໍອະທິຖານ ຖ້າຫາກວ່າຊ່ອງຢູທູບຂອງຜູ້ຂ້າຊິມີຄົນຕິດຕາມຫຼັກແສນ ແລ້ວກະຍອດວິວຫຼັກແສນ ກໍຂໍໃຫ້ຜູ້ຂ້ານີ້ຍໍຍົກຂຶ້ນ. ໂອ້ ປະການທີສອງ ກໍໃຫ້ພວກລູກຫຼານ ພ້ອມດ້ວຍພີ່ນ້ອງ FC ທັງເບິດທີ່ເຂົ້າມາເບິ່ງມາຊົມ ຂໍໃຫ້ມີໂຊກມີລາບ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ ຂໍໃຫ້ເຮັງໆ ປັງໆ ຫາເງິນຫາຄຳໃຫ້ໄດ້ ຫາບໍ່ພໍໄດ້ກໍໃຫ້ໄດ້ ຫາບໍ່ພໍມີກໍໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຖືກຫວຍເບິດສູ່ຄູ່ສູ່ຄົນ ແລ້ວກໍຂໍໃຫ້ຊ່ອງຂອງຜູ້ຂ້າເນາະ ໃຫ້ມີຜູ້ຕິດຕາມຮອດຫຼັກແສນ ແລ້ວກໍມີຍອດວິວຫຼັກແສນຫຼັກລ້ານ ຜູ້ຂ້າຊິມາແກ້ມາປົດ ຕາມທີ່ຜູ້ຂ້າໄດ້ໃຫ້ຄຳໝັ້ນສັນຍາກັບຮອຍພະພຸດທະບາດ ແຫ່ງວັດ ວັດຫຍັງກໍລືມແລ້ວ ວັດນີ້ ວັດຫຍັງກໍ ວັດພະບາດດ່ານເພີຍເນາະ. ເອົາ ສາທຸ. ໂອ້ ສຽງດັງຍ່ອງໆຂຶ້ນເລີຍພີ່ນ້ອງເອີຍ. ເພິ່ນອະທິຖານຫຍັງແຫຼະ? ຂໍໃຫ້ມັ່ງມີ ລ່ຳໃຫ້ລວຍວ່າຊັ້ນ. ນີ້ເນາະ ຫ້ອງນີ້ເດ້ ລອງເບິ່ງດູ. ເອົ້າ ຄັນຊິຖືກເລກລາງວັນໃຫຍ່ກໍໃຫ້ດັງຂຶ້ນຍ່ອງໆເບິ່ງດູ. ໂອ້ ສຽງດັງວົນໆ ຄືສຽງຄ້ອງ ສຽງກອງ ສາທຸ. ເອົ້າ ພີ່ນ້ອງເອີຍ ມາອະທິຖານນຳກັນ ກົດໄລກົດແຊ ໄດ້ກົດໄລກົດແຊກໍຂໍໃຫ້ຖືກຫວຍລວຍເບີ ສາທຸ. ເອົ້າ ຫຼັງຈາກເຮົາເຂົ້າໄປຂໍພອນ ແລ້ວກໍສ່ຽງທາຍຍົກພະລຽບຮ້ອຍແລ້ວ ເຮົາກໍຊິຂ້າມໄປອີກຝັ່ງໜຶ່ງ ທີ່ເປັນໂນນພູເຫັນພະທາດໃຫຍ່ໆ ພີ່ນ້ອງເອີຍ. ເຮົາຊິໄຕ່ສະພານໄປ ທີມງານເຮົາຍ່າງກ່ອນ ໄປ ໄຕ່ຂົວຂ້າມພີ່ນ້ອງເອີຍ ພຸ້ນ. ໂອ້ ນີ້ພີ່ນ້ອງເອີຍ ຂ້າມມາແຕ່ຝັ່ງນັ້ນ ຂ້າມມານີ້ ແລ້ວກໍມານີ້ ຮອຍກຽນນີ້ ຍັງເຫັນຮອຍຢູ່ ມານີ້ ຍັງເຫັນຮອຍ ຮ່ອງຮອຍໄວ້ຢູ່ພີ່ນ້ອງເອີຍ. ຮອຍກຽນລົດພູດໄປນີ້ເລີຍ ນີ້ແມ່ນເບິດນີ້ ນີ້ ຍັງເຫັນຢູ່ພີ່ນ້ອງເອີຍ ຮອຍລົດພູດຂ້າມມານີ້ ນີ້ ເປັນຮອຍກຽນ ຮ່ອງຮອຍກຽນແທ້ເລີຍ ຍັງເຫັນຢູ່ພີ່ນ້ອງເອີຍ ລັດໄປນີ້ ນີ້ ຍັງເຫັນຢູ່ໄປນີ້ ນີ້ ເບິ່ງຊິນຳເບິ່ງສຸດໃສ. ໂອ້ຍ ສຸດແລ້ວ ສຸດແຖວນີ້ພີ່ນ້ອງເອີຍ ເພາະວ່າມັນເປັນດິນແຖວນີ້ ບ່ອນຫີນນັ້ນຍັງເຫັນຢູ່ ໄປນີ້ເປັນດິນ. ແຕ່ຍ່າງຂຶ້ນມາໂນນພູໜ່ວຍນີ້ອີກພີ່ນ້ອງເອີຍ ມັນຊິເປັນສາລາ ຫຼືວ່າເປັນສິມບໍ່? ເປັນສິມພີ່ນ້ອງເອີຍ ສູງ. ອັນນັ້ນເດ້ຊັ້ນ ພະທາດ ພະທາດອົງນະ ພະທາດຫຍັງລະຊື່? ຮະ? ໂອ້ ແຕ່ດົນແລ້ວບໍ່ ພະທາດອົງນີ້? ໂອ້ ເຈົ້ານ້ອຍ ເຮົາຈັ່ງເຂົ້າໄປເບິ່ງພີ່ນ້ອງເອີຍ ເພິ່ນວ່າ ເຂົ້າທາງໃນບໍ່ໄດ້ເດ້. ຮະ? ມັນຕັນ. ຮະ? ເຂົ້າບໍ່ໄດ້ບໍ່ນະ? ໄປເບິ່ງລອບໆມັນ ລອບໆເພິ່ນ. ໂອ້ ບັນຈຸກະດູກພະພຸດທະເຈົ້າກັນບໍ່ນະ? ແມ່ນລະ. ໂອ້ ນີ້ມາກັບເຈົ້າຖິ່ນເພິ່ນ. ໂອ້ ພູນັ້ນພູຫຍັງກ່ອນນະ? ພູ ສັນພູຄົມນະ ສັນພູຄົມ. ໂອ້ ມີວັດອີກເນາະຢູ່ຫັ້ນເນາະ. ແມ່ນລະ. ວັດຫຍັງ? ໂອ້ ອັນນັ້ນຫວາ ເຮືອນປະຊາຊົນ. ໂອ້ ບາດນີ້ພູເຂົາຄວາຍຢູ່ທາງໃດບາດນີ້? ຢູ່ລຸ່ມພຸ້ນ ຢູ່ລຸ່ມພຸ້ນ. ມຸມ ຕໍ່ກັນເລີຍບໍ່ ສາຍພູໜ່ວຍນີ້? ບໍ່ ຂ້າມຄົນລະຟາກນ້ຳ. ເປັນ ໂອ້ ເຮົາຊິຍ່າງຂຶ້ນໄປມຸມນັ້ນຈັກໜ່ອຍອີກ. ໂອ້ ມີຮູແຍ່ພີ່ນ້ອງເອີຍ ບັກໃຫຍ່ໜຶ່ງ ລົມສອງນິ້ວ ເພິ່ນອະນຸລັກໄວ້ຢູ່ໃນວັດ. ຂຶ້ນມາຈຸດສູງສຸດຂອງໂນນພູວັດແຫ່ງນີ້. ພູອ້ອມຮອບເລີຍພີ່ນ້ອງເອີຍ ສາຍພູອ້ອມເລີຍ. ວິວງາມຫຼາຍ ເປັນຮ່ອມທົ່ງໄຮ່ທົ່ງນາຢູ່ຫັ້ນ. ອັນນີ້ສິມເພິ່ນ. ໂອ້ ໝາກແງວໄດ໋ເນາະ ນັ້ນຂະໜາດເນາະ. ໂອ້ ນີ້ແດງໆນີ້ ໂດຍໆ ແດງຈະຄືງເລີຍ ໝາກແງວ ບາງບ້ານເອີ້ນໝາກເຂົາແລ່ນເນາະ. ໂອ້ ໂດຍໆ ໂອ້ ຕົ້ນນີ້ ຕົ້ນໃຫຍ່ໆນີ້ ຕົ້ນອັນນ່າ ແມ່ນບໍ່ ໄມ້ບາກບໍ່? ໂອ້ຍ ແມ່ນອັນນັ້ນ ຕົ້ນຫຍັງຂະໜາດ? ໄມ້ແຄນບໍ່? ໄມ້ອັນນັ້ນ ໄມ້ຫຍັງເນາະ? ບໍ່ແມ່ນ ບໍ່ ຕົ້ນນະ ເດ້ ໄມ້ບາກ ໄມ້ບາກຕົ້ນນີ້ເນາະ. ໂອ້ ບາກມັນມີສອງບາກ ບາກບັກພຽງກັບບາກ ໂດຍໆ ອັນພະທາດນັ້ນ ຊື່ເພິ່ນພະທາດຫຍັງຂະໜາດ? ນ້ອງແນມເຫັນ ວ່າທາດເຈດີເພິ່ນນະ ແຕ່ດົນແລ້ວບໍ່? ແຕ່ດົນແລ້ວ ແຕ່ ໂອ້ ບໍ່ໄດ້ມີຮ່ອງຮອຍສະຫຼັກໄວ້ເລີຍບໍ່ວ່າປີໃດປີໃດສ້າງ? ຢູ່ໃນ ແຕ່ວ່າເພິ່ນກໍຊິເຮັດໃໝ່ນະ ສັດທາເພິ່ນຊິມາເຮັດໃໝ່. ໂອ້ ປົວແປງໃໝ່ ປົວແປງກວມພະທາດເກົ່າເນາະ ຂະໜາດເນາະ. ແມ່ນແລ້ວ ເສີມສ້າງເຮັດ ໂອ້ ເພາະວ່າມັນເກົ່າແກ່ ມັນ ໂດຍໆ ເປັນພະທາດທີ່ເກົ່າແກ່ແຕ່ດົນແລ້ວພີ່ນ້ອງເອີຍ ແຕ່ວ່າເພິ່ນມາບູລະນະໃໝ່ ໃສ່ສີໃໝ່ ແຕ່ບາງຄົນກະ ບອກວ່າພະທາດອົງນີ້ ພ້ອມພະທາດພະນົມ ພະທາດພຸ້ນແຫຼະ ແຕ່ດົນແລ້ວພີ່ນ້ອງເອີຍ. ເພິ່ນມາບູລະນະໃໝ່ ພະທາດອົງນີ້ເກົ່າແກ່ພໍສົມຄວນ. ພຸ້ນຝັ່ງນັ້ນທີ່ເຮົາແນມເຫັນນັ້ນ ຈຸດທີ່ເຮົາເຂົ້າມາທຳອິດ ບ່ອນມີຮອຍພະບາດນັ້ນ. ອ້າວ ລູບດັງວຶ່ງໆເລີຍພີ່ນ້ອງເອີຍນີ້ ຂອງໃຫຍ່ ຊິມີໂຊກມີລາບຢູ່ດອກບາດນີ້. ຂອງໃຫຍ່ ດັງຄືຂອງອີ່ຫຼີ. ເອົາ ໂອເຄພີ່ນ້ອງເອີຍ ມື້ນີ້ກໍຖືວ່າເຮົາພາພີ່ນ້ອງມາຂໍພອນວັດ ວັດຫຍັງເກາະ ລືມອີກແລ້ວ ວັດຮອຍພະບາດດ່ານເພີຍພີ່ນ້ອງເອີຍ. ເພີຍນີ້ກໍ ຖ່າຍເອົາແລ້ວບໍ່ ຮອຍພະບາດ ຖ່າຍເອົາແລ້ວ. ເພີຍນີ້ກໍເພິ່ນໝາຍຄວາມວ່າດ່ານພີ່ນ້ອງເອີຍ ຮອຍພະບາດດ່ານເພີຍ ບ້ານດ່ານເພີຍ. ເຮົາມານຳກັນກັບເມຍເຮົາ ແລ້ວກໍມີປ້າແດ່ ນ້າບ່າວແດ່ ພີ່ນ້ອງເອີຍ ມາຂໍພອນມື້ນີ້ ພາ FC ມາຂໍພອນ. ຈັ່ງໃດກໍຝາກກົດໄລກົດແຊໃຫ້ເນາະ ກໍຂໍໃຫ້ຜູ້ທີ່ເຂົ້າມາເບິ່ງມາຊົມ ໄດ້ສົມຄວາມມຸ່ງມາດປາດຖະໜາພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ ຂໍຂອບໃຈ.